ເຄີຍໄປໃສ່ບາດບໍ່? ໃສ່ບາດຈັ່ງໃດເນາະ? ຮະ? ເວລາໃສ່ບາດຕ້ອງຫຍັງແດ່? ຮະ? ກົດເຄື່ອງໃສ່ບາດ ແມ່ນບໍ່? ທຳນຽມປະເພນີລາວເຮົານີ້ຕ້ອງຫຍັງ? ເວລາໃສ່ບາດຕ້ອງກົດເຄື່ອງ ກົດເຄື່ອງອອກ ບໍ່ແມ່ນກົດເຄື່ອງໃສ່ບາດເດ້. ປະເພນີຊຸມື້ ມີຫຼານນ້ອຍໄປໃສ່ບາດ ຫຼານນ້ອຍໄປໃສ່ບາດກັບແມ່ຕູ້ ຮ້ອງມາແຕ່ໄກ ແມ່ຕູ້ ໃສ່ບາດຈັ່ງໃດ? ແມ່ຕູ້ວ່າ ໃສ່ບາດກໍກົດເຄື່ອງໃສ່ບາດເດີ. ວ້າຍ ພາສາເດັກນ້ອຍແມ່ນບໍ່? ມັນຊິຍາກຫຍັງກົດເຄື່ອງໃສ່ບາດ? ຍ່າງມາ ໂອ້ ແນມເບິ່ງໜ້າພະ ຕັ້ງບໍ່ຈັກອີຫາຍ ພະບໍ່ເຄີຍຕົກໃຈບໍ່? ຈັບເຄື່ອງໃສ່ບາດໃຫ້ຄົນລະກິ່ງ. ມື້ທີສອງອີກໄປໃສ່ບາດ ແມ່ຕູ້ ໃສ່ບາດຈັ່ງໃດ? ປະເພນີທຳນຽມລາວເຮົາຕ້ອງໃສ່ແຕ່ເທິງຮອດລຸ່ມ ໃສ່ແຕ່ເທິງຮອດລຸ່ມເດີ. ວ້າຍ ພາສາເດັກນ້ອຍ ຈັບເກົ້າอี้ມາຢືນສູງກວ່າພະ ເພິ່ນຢືນສູງກວ່າພະ ສຸດທ້າຍຈັບເຂົ້າຮ້ອນໆນີ້ຈ້ຳຫົວພະ ຈ້ຳຫົວພະລົງມາ ເປັນຫຍັງບາດນີ້? ແມ່ຕູ້ຮ້ອງມາແຕ່ກະດ້າງ ກຳລັງປັດເຮືອນຢູ່ ຕາຍ ຕາຍ ບາບ ບາບ ແມ່ຕູ້ແລ່ນມາ ເອົາຄ້ອຍປັດຫົວພະ ທຳໜ້າຕາເສີ